ຫອມເລີຍ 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 ຫອມເລີຍ. ນີ້ເລີຍບໍ່? ທີ່ໄດ້ເອົາຜ້າມັດມາກັກ. ບົດບັນທຶກການສູ່ຂໍບ່າວສາວ ຕາມກົດໝາຍທະບຽນຄອບຄົວ ສະບັບເລກທີ 05/ສພສ ລົງວັນທີ 26 ກໍລະກົດ 2008 ອີງຕາມຄວາມຮັກມັກຂອງຄູ່ບ່າວສາວ ຝ່າຍຊາຍມອບສິນສອດຄ່າດອງເປັນເງິນ 999,000. ນີ້ມື້ງາມຍາມດີ ມື້ຈົບມື້ງາມ ມື້ແຕ່ງດອງໄດ໋ມື້ນີ້. ບໍ່ໄດ້ໄຫວຫວັ່ນ ສູ້ຕາມຄວາມຝັນ ເຖິງມັນຊິເໜື່ອຍຊິລ້າ ເສັ້ນທາງຍາວໄກ ສູ້ໄປດ້ວຍໃຈສັດທາ. ສະບາຍດີເນາະທ່ານຜູ້ຊົມ, ພົບກັບບ່າວຕຽງຄຳນາກາຍອີກໜຶ່ງ EP ເນາະ. ຫຼັງຈາກທີ່ບ່າວຕຽງຄຳໄດ້ເດີນທາງມາໃນມື້ເຊົ້ານີ້ ກໍມາເບິ່ງການຫ້າງຫາກະກຽມ ໂອ້ ເດີນທາງມາ 500-600 ກິໂລແມັດ ພີ່ນ້ອງເອີຍ ເພື່ອທີ່ຈະມາຮອດ ມາຮ່ວມງານແຕ່ງດອງສາວລີ ເພາະວ່າມັນເປັນພິທີ ຫຼືວ່າງານດອງ ງານແລກ ແລ້ວກະໜ້າຈະເປັນງານດຽວຂອງພີ່ນ້ອງຊົນເຜົ່າຕອງເຫຼືອງເນາະ. ກະບ່າວຕຽງກະດີໃຈທີ່ມື້ນີ້ໄດ້ມີໂອກາດມາຮ່ວມງານໃນມື້ນີ້ເນາະ. ຈັ່ງໃດ ພິທີຈະເປັນຈັ່ງໃດ ຕອນນີ້ເພິ່ນກຳລັງກຽມຈະຈົດປະຫວັດໃຫ້ຄູ່ບ່າວສາວທັງສອງ ດຽວເຮົາໄປຕິດຕາມເບິ່ງນຳກັນ. ສະບາຍດີສາວຕິກ ສາວຕິກ ເຫັນສາວລີແຕ່ງໂຕງາມບໍ່? ງາມ. ສາວລີ ສາວຕິກບໍ່ຢາກແຕ່ງບໍ່? ບໍ່ຢາກແຕ່ງ. ເອົາ ແຕ່ງຄືສາວລີງາມເດ້. ບໍ່ແຕ່ງເສີຍ. ເອົາ ພີ່ນ້ອງ ພີ່ນ້ອງຊົນເຜົ່າຕອງເຫຼືອງພີ້. ສະບາຍດີ. ສາວລີງາມບໍ່ມື້ນີ້? ງາມບໍ່ ສາວລີງາມບໍ່? ລີງາມບໍ່? ງາມ. ໂອ້ຍ ແຕ່ງປາກແດງໆເດີ ຈະງາມ ຈະງາມ. ຜູ້ໃດຕັດຜົມເຮັດແນວນັ້ນ ຕັດແບບໄວລຸ້ນເລີຍເນາະ. ບ່າວຄຳນ້ອຍ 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 ບ່າວຄຳນ້ອຍສະບາຍດີກໍເປັນຢູ່ບໍ່? ສະບາຍດີເພິ່ນແທ້ ສະບາຍດີເດ້. ໂອ້ ເປັນເນາະ. ຄັ້ງແລກເດ້ທີ່ບ່າວຕຽງໄດ້ເຫັນບ່າວຄຳນ້ອຍເດ້. ມາສາມສີ່ເທື່ອ ບໍ່ເຄີຍເຫັນເດ້ ບໍ່ເຄີຍເຫັນລາວຈັກເທື່ອເດ້. ຕະກີ້ໄປຂີ່ຍົນ ລົດຍົນມາເດ້ເນາະ. ໂດດເຄື່ອງບິນ ຕົກຢູ່ໃສ? ຢູ່ບ້ານນາແວນ ບ້ານນາແວນ. ໂດດຕົກຢູ່ນາແວນເນາະ. ໄປເອົາໝູເຮັດໃດ ໄປເອົາໝູນະ ຄຸບເອົານີ້ ລູກຄຸບມັນບໍ່ໄດ້ນະ ມາຂາຍຢູ່ບ້ານເຈົ້າ. ນີ້ບໍ່ມີໃສ່ແຮວເດ້ ເອົາໝູນີ້ໃສ່. ພໍ່ນີ້ບໍ່ຮູ້ໃສ່ວ່າຈົ່ງໄວ້ນະ. ເຂົາບອກ ພໍ່ນີ້ເຂົາບອກເຮົາ ວ່າ ເຂົາບອກເຮົາແຫຼະ ໄອ້ລູກວ່າບໍ່ຮູ້ໃສ່ ບໍ່ຮູ້ນົກ ບໍ່ຮູ້ຍິງ ບໍ່ຮູ້ຍິງ ພາ ບໍ່ຮູ້ນົກ. ລາວໄປຄຸບເອົາ. ລູກຄຳນ້ອຍນີ້ ໂອ້ ບອກຈັ່ງຊັ້ນເຮົາ. ລາວໄປພໍ່ຢູ່ ເພິ່ນເລົ່າໄປຫຍັງເກາະ ເພິ່ນເລົ່າໄປຫາກິນ. ເຂົາບໍ່ໃຫ້ຂ້າ ບໍ່ໃຫ້ເອົາປືນຍິງ. ແລ້ວລາວນີ້ລາວຄຸບເອົາ ບໍ່ໄດ້ ຄຸບກໍບໍ່ໄດ້. ແລ່ນກຸນໆໄປ ແລ່ນກຸນໆໄປ. ບໍ່ໄດ້ຊ້ຳ ບໍ່ໄດ້ ບໍ່ໃສ່ສາຍເອົາ. ພີ່ນ້ອງ ດຽວບ່າວຕຽງຄຳຊິພາໄປເບິ່ງພິທີການ ມັນໃສ່ກໍບໍ່ມີ ສູ່ຂວັນເນາະ. ທາງນີ້ກໍຕຽມແລ້ວລະພີ່ນ້ອງເອີຍ ຮີດຄອງປະເພນີຂອງລາວເນາະ ກະຊາວພີ່ນ້ອງຊົນເຜົ່າຕອງເຫຼືອງກະຊິໄດ້ຮູ້ໄດ້ເຫັນໃນມື້ນີ້ແຫຼະເນາະ ໃນມື້ນີ້ແຫຼະທີ່ຈະເຫັນ. ອັນນີ້ກະຊິມີທາງການຈັດຕັ້ງທາງຂັ້ນເມືອງ ທາງຂັ້ນເມືອງຂັ້ນແຂວງເນາະ ເພິ່ນກະມາຄົບເລີຍເນາະ ການຈັດຕັ້ງເພື່ອມາເປັນສັກຂີພະຍານໃນການແຕ່ງດອງໃນຄັ້ງນີ້ເນາະ ກໍເປັນຄັ້ງໜຶ່ງທີ່ບ່າວຕຽງຄຳຕ້ອງໄດ້ມາ ຈັບແຂນກັນມາແມ່. ໄດ້ມານຳສະເໜີເລື່ອງລາວນີ້ເນາະ. ເດ້ ເຈົ້າບ່າວເຈົ້າສາວເພິ່ນກຳລັງມາ. ໂອ້ຍ ຢືນ ຢືນ ຢືນ. ທຳມະດາ. ປາດໂທ້ ດຽວເບິ່ງກອງ ດຽວເບິ່ງການຈັດຕັ້ງນະ. ອໍ ພະເອກນາງເອກເຮົາ ທຳມະດາ. ໂອ້ ສາວລີນີ້ແຕ່ງແລ້ວຜູ້ງາມເວີຍ. ງາມເນາະ. ມາກ່ອນ ຜູ້ຊາຍຂຶ້ນມາແລ້ວຈັບແຂນແມ່ຍິງ. ເພິ່ນລະວ່າ ອ້າຍບໍ່ຕ້ອງເວົ້າ ເຈົ້າຄົນໃຫຍ່. ບໍ່ມັກໃຜເດ້ ສາວລີນີ້. ມັກຜູ້ນີ້ບໍ່? ບໍ່ ຄວນລາວຍ່າງຢູ່ນີ້. ໂອ້ ບັດນີ້ມັກໃນບ້ານ ໃນບ້ານອົກຫັກມື້ນີ້. ໂອ້ ສະແດງວ່າຫຼາຍຄົນເນາະ ອົກຫັກມື້ນີ້ເນາະ. ອໍ ໂອ້ຍ ບໍ່ທຳມະດາພີ່ນ້ອງພຸ້ນນະ. ຄືບໍ່ໄດ້ເທື່ອ. 1982 1982. ໂອ້ ບອກເລີຍເດ້ 1982. ຈັບເບື້ອງນັ້ນແມ່ ຈັບເບື້ອງນັ້ນ. ໂອ້ ເອົາ ຢືນມາຈໍໆ ພັກຜ່ອນນີ້ ນັ່ງແຄ່ພັກຜ່ອນພີ້. ຫຍັບເຂົ້າມາ ຫຍັບມາມໍ່ໆເລີຍ. ໃຊ່ ນັ່ງເບື້ອງໃດບໍ່ຮອດຫຶ ໃຊ່ ບໍ່ ເອົາຕີນໄປເບື້ອງນັ້ນ ນັ່ງຕີນໄປເບື້ອງນັ້ນ. ໃຊ່ ເອົາຕີນໄປ ຕີນນັ່ງພັບແພັບແມ່ ນັ່ງພັບແພັບ. ຂັດສະມາດຊະເລີດ. ເປັນບໍ່ ນັ່ງພັບແພັບ? ໂອ້ ບາດນີ້ ນີ້ແຫຼະວັດທະນະທຳລາວ. ຫຍັບມາມໍ່ໆ ຈັບ ຈັບອີກ ເຈົ້າກໍພັບແຂນ ພັບໄປເບື້ອງນັ້ນ ພັບເບື້ອງນັ້ນ. ເອົາດີໆເດ້ ນັກຂ່າວມັນໄດ້ພາບງາມໆເດ້ ຂ່າວເມືອງມາເດ້. ໂອ້ ຄັກໆໆໆ ເອົາມາ ເນາະ. ຂ່າວເມືອງ ຂ່າວລະດັບປະເທດເດ້ ຢູ່ທີ່ລະດັບປະເທດ. ເຮັດໄປຕາມຮີດໃຫ້ແດ່ ຮອດຈັງຫວະມັນກ່ອນຕິ. ອັນຕອນນີ້ແຫະ ນັ່ງໃຜນັ່ງມັນ. ເຂົ້າສູ່ລະບຽບກົດໝາຍແລ້ວບັດນີ້. ກຳລັງຈົດປະຫວັດ. ນີ້ ຂອງການພາຍໃນເດ້ ມາຈົດປະຫວັດໃຫ້ ໃຫ້ມາຈົດອັນ ຄົບເນາະ ມື້ນີ້ເນາະ ທຸກອົງການຈັດຕັ້ງ. ນີ້ກໍ ທວທ ເມືອງເດ້ນີ້ນະ ອັນນີ້ກໍ ປກສ ກົມນີ້ ເຂົ້າຮ່ວມພິທີນີ້. ໂອ້ ສຸດຍອດ ສຸດຍອດ ສຸດຍອດ. ຖືວ່າການຈັດຕັ້ງທຸກທ່ານຮັບຮູ້. ຂັ້ນບ້ານຂັ້ນເມືອງມາໝົດ. ມັນງານແລກງານດຽວສ່ຳຕິຫຍັງຫື? ເອົາ ຄັ້ງທຳອິດ ຂອງຊົນເຜົ່າຕອງເຫຼືອງເດ້ ເຜົ່າຕອງເຫຼືອງນີ້ເນາະ. ທົ່ວໂລກແຫຼະ ຈະຫາເຫັນນີ້ກໍ ງານທຳອິດຂອງເຜົ່າຕອງເຫຼືອງໄດ໋ນີ້. ທົ່ວປະເທດກໍມີງານແລກເດ້. ສາວລີ ລີຍິ້ມເດີ ຍິ້ມເດີ. ໂອ້ ສາວລີດີໃຈບໍ່? ດີໃຈອ່ະ. ດີໃຈແຮງບໍ່? ດີໃຈແຮງ. ໂອ້ ຮັກບໍ່ຜົວ ຮັກຜົວຜູ້ນີ້ບໍ່? ຮັກ. ຮັກແຮງເນາະ. ໂດຍ. ຄັນຮັກແລ້ວ ບໍ່ແລ້ວລະຫອມແກ້ມໃຫ້ເບິ່ງແດ່ເດີ. ໄອ້ບ່າວໄດ້ມັກແທ້ບໍ່? ມັກຈິງ. ມັກຈິງ ມັກແຕ່ງເນາະ. ຜູ້ສາວຜູ້ຊົມແລ້ວບັດນີ້ ໂອ້ ຊິໄດ້ມີຜູ້ພາສາວລີ ມາຮອດກໍຫົວເວີຍ. ສຸດຍອດ ສຸດຍອດ. ມີຜູ້ພາເຮັດນາແລ້ວ ດິນນາກໍມີແລ້ວເດ້ ບັດນີ້ເນາະ. ໂອ້ ດິນນາກໍອຳນາດການປົກຄອງປະຊາຊົນແບ່ງໃຫ້ແລ້ວ 3 ເຮັກຕາເນາະ. 3 ເຮັກຕາເດ້. ໂອ້ ນີ້ແຫຼະເປັນແຮງ ໄດ້ເປັນແຮງ ຖ້າເຂົາເຈົ້າເຮັດນະ. ສຸດຍອດ ສຸດຍອດ ສຸດຍອດ. ກໍຕ້ອງຂອບໃຈທາງອຳນາດການປົກຄອງຂັ້ນບ້ານ ຂັ້ນເມືອງ ຂັ້ນແຂວງ ແລ້ວກໍທຸກພາກສ່ວນທົ່ວປະເທດລາວທີ່ໃຫ້ການສະໜັບສະໜູນ ແລ້ວກໍຊຸກຍູ້ສົ່ງເສີມຊົນເຜົ່ານີ້ເນາະພີ່ນ້ອງ. ກໍບໍ່ວ່າເທົ່າແຕ່ໃນປະເທດລາວເຮົາ ທົ່ວໂລກເພິ່ນກໍສົ່ງເສີມ ວ່າເລື່ອງພີ່ນ້ອງຊົນເຜົ່າຕອງເຫຼືອງທົ່ວໂລກເນາະ ທີ່ວ່າເພິ່ນກໍພະຍາຍາມຜັກດັນໃຫ້ຊົນເຜົ່ານີ້ອອກມາສູ່ສັງຄົມພາຍນອກເນາະ ຈະບໍ່ໄດ້ຢູ່ແຕ່ປ່າເນາະ. ພີ່ນ້ອງກໍຊິເຄີຍໄດ້ຍິນ ແຕ່ວ່າຊົນເຜົ່າຕອງເຫຼືອງລັກສະນະແບບຊີ້ນະ. ແຕ່ໃນມື້ນີ້ນີ້ກໍມີຮີດຄອງປະເພນີເປັນຄັ້ງແລກ ແລ້ວກໍຄັ້ງດຽວຢູ່ໃນປະເທດລາວເຮົາທີ່ໄດ້ເຫັນພີ່ນ້ອງຊົນເຜົ່າຕອງເຫຼືອງແຕ່ງອັນນະ ຂ້າມເຜົ່າເລີຍໄດ໋ມື້ນີ້ເນາະ. ບ່າວລາວເຜົ່າຕອງເຫຼືອງແຫຼະ ບ່າວລາວສາວຕອງເຫຼືອງ. ໂອ້ ຄັກໆໆໆ ສົ່ງໃຫ້ຄະນະປະຈຳເບິ່ງກ່ອນ ເພິ່ນຢາກໄດ້ພາບໜ້ອຍໜຶ່ງ. ຕອນນີ້ສາວລີກຳລັງເຂົ້າ ທົ່ວໂລກນະຈັບຕາ ແລ້ວພີ່ນ້ອງເອີຍເນາະ ທົ່ວໂລກຈັບຕາເບິ່ງຢູ່. ແມ່ນ ພີ່ນ້ອງເອີຍ ຄັ້ງແລກ ຫາກໍເລີ່ມເປັນໄງນີ້ ຫາກໍເລີ່ມ ເມື່ອກີ້ນີ້ຮອດພັນປາຍ ເບິ່ງໄລຟ໌ສົດ ຂາດຊ່ວງ ຂາດຊ່ວງ ເພາະວ່າໄປເຮັດຮີດເຮັດຄອງເດ້. ຕອນນີ້ເຂົ້າມາໄລຟ໌ສົດໃໝ່ກັນພີ່ນ້ອງເນາະ ທາງເຟສບຸກ ແລະ ທາງຢູທູບກັນພີ່ນ້ອງເອີຍ. ສົ່ງໄປ ຢ້ານລ້ຽວພຸ້ນລ້ຽວພີ້ວ່າຕັ້ງໃຈ. ໂທ້ ສາວພອນກັບບ່າວແມັກນີ້ ເກືອບບໍ່ມີຄົນຈຳແລ້ວດຽວນີ້ນີ້. ຫຼຸດອອກຈາກເຟຣມເລີຍ ຜູ້ໜຶ່ງສາວພອນ ບ່າວແມັກ ຜູ້ໜຶ່ງອັນສາວໄລ ບ່າວລີ. ຕ້ອງຂໍອະນຸຍາດເນາະ. ຂໍອະນຸຍາດ ອັນ ບ່າວໄລ ບ່າວໄລ ສາວລີ. ຕໍ່ໄປນີ້ບ່າວໄລ ສາວລີເດ້ ຊິເປັນອິນຟູຄົນໃໝ່ ເນັດໄອດອລ. ອັນນັ້ນ ເຄີຍນີ້ 42 ອັນໄທນີ້ 30. ເພິ່ນວ່າຊິປ່ຽນນາມສະກຸນນະ ບອກກັນເດີ. ນາມສະກຸນວັນນາລີເດ້. ຮະ? ທອງໄລ ວັນນາລີ. ທອງໄລ ວັນນາລີຫວາ? ມັນບໍ່ຖືກ ມັນບໍ່ຖືກກັບຕະກຸນ. ເພາະວ່າເພິ່ນວ່າຊິປ່ຽນໃສ່ນາມສະກຸນກົກເຄົ້າເພິ່ນວ່າຊັ້ນ. ສາວລີກໍຊິມີນາມສະກຸນໃໝ່ແລ້ວໄດ໋. ສາວລີນີ້ ນາມສະກຸນຫຍັງສາວລີນະ? ນຳສະຫວ່າງ. ນຳສະຫວ່າງ. ໂດຍ ນຳສະຫວ່າງ ສາວລີ ນຳສະຫວ່າງ. ເພາະວ່າທາງກົມຊົນເຜົ່າເພິ່ນອະນຸມັດອອກເປັນນາມສະກຸນຂອງເຜົ່າຕອງເຫຼືອງ ນຳສະຫວ່າງ. ຄືວ່ານາມສະກຸນດຽວໝົດເລີຍເນາະ. ໂດຍ ນຳສະຫວ່າງ. ນຳສະຫວ່າງ. ບັດລູກເກີດມາຜູ້ໃດຈະໄດ້ໃສ່ນາມສະກຸນຜົວນະລີ. ໂອ້ ອອກມານີ້ຈະເຮັດຈັ່ງໃດ? ຄັນຜູ້ຍິງລະໃສ່ຂອງເມຍ ຜູ້ຊາຍລະໃສ່ຂອງຜົວ. ເອົາແຝດໂລດ. ເທົ່າໃດກໍສິນສອດນະ ມັນຈັ່ງບໍ່ເສຍໃຈກັນ. 999,900. ໂດຍ. 999,000. 999,000. ອັນນີ້ຄ່າດອງມັນບໍ່? ຄ່າດອງ. ຄ່າດອງ. 1,099,000. ຜູ້ໃດຮັບຄ່າດອງນີ້? 999,000 ກີບ. ກຳລັງຈ່າຍຄ່າດອງ. ຂໍນຳທຸກຄົນຢ່າໂທເຂົ້າເດີ ຕອນນີ້ພີ່ນ້ອງເອີຍ. ຮັກກັນກໍອົດເອົາເນາະ. ຮັກແພງກັນກໍໄດ້ອົດແລ້ວເນາະຊ່ວງນີ້. ງານແຕ່ງຂອງສາວລີພີ່ນ້ອງເອີຍເນາະ ຂອງພີ່ນ້ອງຊາວເຜົ່າຕອງເຫຼືອງຄັ້ງແລກ ຖືວ່າຄັ້ງປະຫວັດສາດເລີຍພີ່ນ້ອງ ທີ່ມີເຜົ່າຕອງເຫຼືອງເຮົາແຕ່ງງານກັນພີ່ນ້ອງເນາະ. ເອົາຂັນມາແມ່. ເອົາຂັນມາ ໂອ້ ມາ. ນີ້ແຫຼະພີ່ນ້ອງ ບ່ອນຢູ່ບ່ອນກິນຂອງເພິ່ນເນາະ ຫໍຫ້ອງ ກໍຖືວ່າຕື່ມຈັກໜ້ອຍກໍພາກລັດຂັ້ນເທິງເພິ່ນກໍຊິສ້າງເຮືອນຖາວອນໃຫ້ແລ້ວພີ່ນ້ອງເອີຍ. ຫຼັງຈາກເສັດພິທີງານແຕ່ງເນາະ ຕອນນີ້ເອົາງານແຕ່ງເຂົ້າກ່ອນພີ່ນ້ອງເອີຍ. ເມືອງກໍມາ. ມື້ນີ້ກໍມີທາງ ໂອ້ ໂຫ ບ່າວກີ້ກໍມາຫວາ. ຢູ່ຫຼັງດອກກີ້ເຮັດເນາະ. ຖືວ່າມາໝົດເນາະ ນັບແຕ່ຫ້ອງການພາຍໃນເນາະ. ຫ້ອງການພາຍໃນ ຖະແຫຼງຂ່າວ ປກສ ເມືອງ ແນວລາວສ້າງຊາດມານີ້ໝົດແລ້ວເດ້ເມືອງ. ສຸດຍອດ ສຸດຍອດ. ຖືວ່າຄົບອົງການຈັດຕັ້ງແລ້ວເດ້ພີ່ນ້ອງເອີຍເນາະ. ຖືວ່າກໍຊິແມ່ນງານດຽວ ງານດຽວແລ້ວຢູ່ໃນບ້ານນີ້ ຖືວ່າງ່າຍທີ່ສຸດແລ້ວນະ. ງານດອງຫົວໜ້າເຜົ່າຍັງບໍ່ມີແມ່ນບໍ່? ບໍ່ມີ. ການຈັດຕັ້ງມາວ່າຊິ ບໍ່ມີ. ການຈັດຕັ້ງບໍ່ຢາກມາຊ້ຳ. ຫົວໜ້າເຜົ່າຕອງຂຽວນີ້ ອັນນັ້ນຕອງເຫຼືອງ ອັນນີ້ຕອງຂຽວ. ເພາະອັນບໍ່ຄ່ອຍມີປະຫວັດປານໃດນະທີ່ຜ່ານມານີ້ ໄປພຸ້ນໄປພີ້ຫຼາຍໂພດ. ເອົາ ເວົ້າຢອກຊື່ພີ່ນ້ອງເນາະ ແຕ່ທີ່ຈິງກະເວົ້ານົວຫົວມ່ວນກັນພີ່ນ້ອງເນາະ. ອັນນີ້ມັນສິນແຕ່ງເພິ່ນພີ່ນ້ອງເອີຍ. ສິນແຕ່ງຂອງແມ່ 999,000 ກີບ. ອັນນີ້ຕົວນີ້ຫວາ ຖ້າບຽງກໍຢ່າງນີ້ ຕົວນີ້ກໍໄດ້ຫວາ. ດີໃຈເນາະ ຝາກໄລຝາກແຊ ຕົວເລກກໍງາມເນາະ ຕົວເລກກໍງາມ ຕົວເລກກໍງາມ. ຄ່າດອງ ຄ່າດອງ ຮູ້ຈັກຫົວຂາຍໃບຫົວເສື້ອໄຟຍິງມານັບເອົາເງິນ. ທີ່ຜ່ານມາເຂົາເຈົ້າເຄີຍແຕ່ງກັນ 200,000 ອັນນີ້ 900,000 ພີ່ນ້ອງເອີຍ. ບຸນນຳ. ໂດຍ. ຮູ້ຈັກຫົວຂາຍໃບຫົວເສື້ອມານັບເອົາເງິນຄ່າສິນແຕ່ງບັດນີ້. ໂອ້ ອັນເນາະ ມານັ່ງ ລຸງສິນມານັ່ງຫັ້ນ. ນ້ອງນົກກໍໄດ້ ເອົາ ໃຫ້ເມຍເອົາເນາະ. ນົກເອີຍ ນ້ອງນົກເອີຍ ມາໄລ່ເງິນໄວ້ ລຸງສິນໄວ້ ລຸງສິນມາຮັບສິນແຕ່ງ ແຕ່ງລູກໃພ້ ລູກສາວ ຮັບລູກເຂີຍ. ນ້ອງນົກບໍ່ໄດ້ເດີ. ເອົາ ໃຫ້ທາງສາວນົກມາໄລ່ຄ່າສິນແຕ່ງພີ່ນ້ອງເອີຍເນາະ. ເຫັນອັນເຂົາຍາວນັ້ນມາມີບໍ່? ໂອ້ ຜູ້ນັບເງິນນີ້ພັບແພບເດີ ນັ່ງນະ ລຸກມານັ່ງມາເດີ. ໄປເມຍໃນບ້ານບໍ່ລຸກກໍໄດ້ ເຈົ້າແຫຼະຕ້ອງການ. ເອົາເຫຼົ້າມາສອງຈອກໄດ໋ ອັນຜູ້ມອບກັບຜູ້ຮັບນະ. ຄົນລະຈອກເນາະ. ຍຸກນີ້ຄັນມາຈັດງານແບບນີ້ໄດ້ດີເນາະ ຮັກກັນຕະຫຼອດໄປເດີທັງສອງເນາະ. ສາວ ແມ່ເດ້ ແມ່ສາວລີເດ້ ແມ່ສາວລີ. ອໍ ພໍ່ກັບແມ່ ອັນແມ່ມິດ ແມ່ມິດ ເອົາແມ່ມິດມາ ແມ່ມິດມາ ແມ່ມິດມາໄລ່ເງິນຄ່າສິນສອດໄວ້. ມານັ່ງເປັນພິທີນີ້ ນັ່ງອັນໄປ ນ້ອງລະເອົາເມຍເປັນຕົວແທນເລີຍເດີ. ງານ ນ້ອງດີໃຈເນາະ ງານສິນສອດໃຫ້ເມຍເນາະ ງານອື່ນຈຶ່ງຜົວ. ງານຊ່ວຍເຫຼືອລະຜົວ. ໄປນັ່ງພຸ້ນເຈົ້າ ນ້ອງເນາະ ແຕ່ງລະເດີ ບໍ່ຕ້ອງທວງເດີ. ອໍ ບໍ່ທວງເລີຍລູກ. ບໍ່ທວງແລ້ວ ບໍ່ທວງເນາະ ໄປ ເຂົ້າໄປ ເຂົ້າໄປໄລ່. ອັນນີ້ແຫຼະຮີດຄອງປະເພນີອັນດີງາມຂອງຄົນລາວນະ. ແມ່ເຖົ້າບໍ່ນີ້? ແມ່ເຖົ້າເດ້ນີ້ເນາະ. ກໍມີການອັນເຮັດສະມາຄະນະອັນນີ້ ຍັນແກ້ແຫຼະ ແກ້ແຫຼະ ໄປເຂົ້າໄປເລີຍ ໄປເຂົ້າໄປເລີຍ. ພີ່ນ້ອງເອີຍເນາະ ອັນນີ້ພີ່ນ້ອງເຮົາຕ່າງຊ້ອນເຂົາເຈົ້າ ຄ່າດອງເທົ່າໃດຄັບ? ຄ່າດອງຖືກເປັນເງິນບາດກໍພັນປາຍກວ່າບາດເນາະ ເງິນກີບ 999,000 ກີບເນາະ. ນີ້ພີ່ນ້ອງ ພໍ່ແມ່ເພິ່ນເນາະ. ເອົາມານີ້ ເຈົ້າຈັບເອົາຄັນເງິນນີ້ມອບ ມອບແລ້ວຍັງບໍ່ທັນນັບປີ ຍັງຄືກັນ ຕັ້ງມານັ່ງ ອັນນີ້ຜູ້ນັບປະ ນ້ອງນົກ ນັບແລ້ວ ນ້ອງນົກຍັງບໍ່ທັນໄດ້ມອບເທື່ອເດີ ເອົາຈອກເບ້ຍມາໄດ້ແມ່. ສອງຈອກບໍ່ ທັງຜູ້ມອບຜູ້ອັນນັ້ນເນາະ. ເອົາເງິນສິນແດງນີ້ໃຫ້ພໍ່ແມ່ໃຫ້ນ້ອງ. ກໍມອບລົງ ເຈົ້າລະຈັບກັນ. ມື້ນີ້ກໍເປັນມື້ງາມຍາມດີ ວັນດີທີ່ພວກຂ້ານ້ອຍທັງຫຼາຍ ທັງເຈົ້າໂຄດຫຼົງຕາໄດ້ມາຊົມ ມາຂໍສ້າງຂໍສາ ມອບສິນແຕ່ງວ່າ ຂໍຮັ່ງຂໍມີນຳພໍ່ນຳແມ່ ທັງເຮົາແກ່ຫາໄດ້ມື້ງາມຍາມດີ ຫາໄດ້ມື້ເກົ້າກອງ ຫາເງິນທອງບໍ່ຍາກ ຮ້ອນໄດ້ມື້ຮ້ອຍ ຮ້ອນໄດ້ມື້ເລັກ ຮ້ອນໄດ້ມື້ນ້ອຍ ຈຶ່ງໄດ້ຮອດ 999,000 ຍໍສະຂັນມາມອບ ວ່າມາຕອບຄຸນບິດາມານດາ ພໍ່ແມ່ ຂໍໃຫ້ເຮົາໃຫ້ແກ່ ຈົ່ງຮັບເອົານຳ ກັບພັງຄຳບໍ່ມີຈັກບາດເນາະ ບໍ່ໄດ້ຂາດເງິນແຂ້ງນ້ຳນົມ ມາແຕ່ປະຖົມມີມາສາມບີ ບໍ່ແມ່ນເອົາມາໃຊ້ໜີ້ ເອົາມາເປັນເງິນແຂ້ງນ້ຳນົມ ມີມາແຕ່ປະຖົມ ໝູ່ບູຮານແຕ່ເຄົ້າ ມັນມີມາແຕ່ເຄົ້າ ບູຮານຕັ້ງແຕ່ງ ບູຮານຕັ້ງແຕ່ງ ຂໍອາວາຫາວິວາຫາມົງຄຸນໝັ້ນແກ່ນ ຂໍໃຫ້ແມ່ນຜົວດຽວເມຍດຽວ ອາຍຸວັນໂນສຸຂັງພະລັງ. ນັບເບິ່ງດູ ພະຍານົກ ຄົບບໍ່? ນັບເງິນພີ່ນ້ອງເອີຍ ຕອນນີ້ ໂອ້ ໄດ້ເຫັນກ່ອນເນາະ ນັບເງິນສິນແຕ່ງກ່ອນ ຄັນບໍ່ຄົບລະບໍ່ເອົາເທື່ອ. ເບິ່ງເງິນສິນແຕ່ງ ໃຫ້ສາວນົກເປັນຄົນນັບເນາະພີ່ນ້ອງເນາະ. ແມ່ນ 999,000 ກີບເນາະພີ່ນ້ອງ ເກົ້າຄຳເກົ້າຄູນ. ງານນີ້ບໍ່ມີຄຳພີ່ນ້ອງເອີຍ ມີແຕ່ມືຄຳ. 999 ເດ້ ເກົ້າຄຳເກົ້າຄູນ ແນ່ນອນ. 999 ເກົ້າຄຳເກົ້າຄູນໝົດ. ບໍ່ໜ້າເຊື່ອຊິມີພາບແບບນີ້ພີ່ນ້ອງ ສາວລີຈາກທີ່ວ່າເຄີຍຢູ່ໃນປ່າເນາະ ມາມື້ນີ້ເຂົາເຈົ້າກໍ ເທົ່າໃດ? 999,000 ກີບ. ບໍ່ 999,000 ບໍ່? 999,000 999,000. ມອບ ມີການ ກະທາງພຸ້ນກະ ການຈັດຕັ້ງເພິ່ນກະຈົດປະຫວັດ ເຮັດບົດບັນທຶກກັນຄັກແນ່ເນາະ ບໍ່ແມ່ນວ່າຊິເຮັດແບບຫຼິ້ນໆເດ້ເນາະ ພີ່ນ້ອງເນາະ ເປັນທາງການ. ຖືວ່າການຈັດຕັ້ງຂັ້ນເມືອງມາທຸກພາກສ່ວນເລີຍ ບໍ່ວ່າຈະເປັນແນວລາວສ້າງຊາດເນາະ ຖະແຫຼງຂ່າວວັດທະນະທຳ ແລ້ວກະ ສະບາຍດີແມ່ ເອົາອີແມ່ມາຫາລຸງແດ່ ທັງຫ້ອງການພາຍໃນ ຕຳຫຼວດກຸ່ມ ຕຳຫຼວດເມືອງ ມາຄົບເລີຍພີ່ນ້ອງ. ການຈັດຕັ້ງນາຍບ້ານ ຖືວ່າຄົບທຸກພາກສ່ວນໃນ ມາເປັນສັກຂີພະຍານງານແຕ່ງດອງຂອງນ້ອງລີໃນຄັ້ງນີ້ເນາະ ພີ່ນ້ອງເນາະ. ກໍດີໃຈນຳເພິ່ນທີ່ຈະໄດ້ເປັນຝັ່ງເປັນຝາແບບຖືກຕາມຮີດຕາມຄອງປະເພນີຂອງລາວເຮົາເນາະ ພີ່ນ້ອງເນາະ. ຕັ້ງແຕ່ເພິ່ນຢູ່ໃນປ່າໃນດົງກໍບໍ່ມີພາບບັນຍາກາດແບບນີ້ຈັກເທື່ອເນາະ ແຕ່ວ່າໄດ້ເຫັນແບບຊີ້ ໂອ້ ສຸດຍອດເລີຍພີ່ນ້ອງ. ບໍ່ຮູ້ບໍ່ຈັກຄຳຊິວ່າເລີຍ ບັນລືໂລກເນາະ ຄັນຊິວ່າ. ນີ້ ລັດໄປງານດອງ ບັດນີ້ມີແລ້ວຜູ້ຈະນັ່ງນຳເນາະ. ອັນນີ້ກໍເປັນບັນຍາກາດໂດຍລວມພີ່ນ້ອງ ກໍມີຫຼາຍພາກສ່ວນ ອ້າຍນ້ອງຫຼາຍຄົນເນາະ ມາຄົບເລີຍນະ ບໍ່ວ່າແຕ່ບາງ ບໍ່ແມ່ນທຳມະດາເນາະ. ຖືວ່າສາວລີນີ້ເຮັດໃຫ້ຜູ້ບ່າວທົ່ວໂລກອົກຫັກນະມື້ນີ້ນະ. ແມ່ນໃດກໍໄດ້. ບັນຍາກາດພີ່ນ້ອງ ດຽວບ່າວຕຽງເກັບເອົາພາບບັນຍາກາດໃຫ້ເບິ່ງໂດຍລອບເນາະ. ກໍມີຫຼາຍສື່ຫຼາຍສຳນັກເລີຍມາ ບໍ່ວ່າຈະເປັນຖະແຫຼງຂ່າວວັດທະນະທຳເມືອງ ເພິ່ນກໍມາເກັບພາບ. ຕຽງຄຳເພິ່ນກໍມາ. ສະບາຍດີ. ໂອ້ ມາໄກເດ້. ແຕ່ມ່ວນເທົ່າໃດເນາະ. ຖືວ່າມັນບໍ່ແມ່ນບັງເອີນມາວຽກແລ້ວມາເຈີງານມາແວ່ ບໍ່ແມ່ນ ຕັ້ງມາງານ 12 ຊົ່ວໂມງຂັບລົດມາ. ມື້ດຽວເລີຍ. ສາລີ ບໍ່ແມ່ນພິເສດໃດ ແຂກຮອດຕ່າງແຂວງຕ່າງເມືອງກໍມາໝົດ. ຂະໜາດເຮົາຍັງທຳແຕ່ໃນບ້ານຊື່ໆເດ້. ນົກນ້ອຍ ນົກນ້ອຍ ພຸດທະວົງ. ເນາະ ຄົນມາສະແດງຄວາມຍິນດີນຳກໍຫຼາຍເນາະ ດີໃຈນຳເພິ່ນເນາະ. ເປັນພາບທີ່ຫາເບິ່ງໄດ້ຍາກ ແລ້ວກໍບໍ່ມີໃຫ້ເບິ່ງແລ້ວແຫຼະ ນອກຈາກງານນີ້ງານດຽວ. ແມ່ນໆ ບໍ່ແມ່ນທຳມະດາ ຜູ້ຂົນຂວາຍນີ້ຮູ້ຢູ່ວ່າຜູ້ໃດ ຮູ້ຢູ່ພີ່ນ້ອງເອີຍ. ໂອ້ຍ ຜູ້ທີ່ອັນປັ້ນສາຍແໜ້ນໃສ່ກັນນະ. ດຽວມາເບິ່ງທາງນີ້ນະ ມາເບິ່ງອີກມຸມໜຶ່ງເນາະ ອີກມຸມໜຶ່ງຂອງການຈັດຕັ້ງ. ສະບາຍດີ ອີກມຸມໜຶ່ງຂອງການຈັດຕັ້ງ. ແຕ່ວ່ານ້ອງໄລ່ນີ້ກໍຍັງບໍ່ທັນມີສິດ ບົດບັນທຶກການສູ່ຂໍບ່າວສາວ ຕາມກົດໝາຍທະບຽນຄອບຄົວ ສະບັບເລກທີ 05/ສປຊ ລົງວັນທີ 26 ກໍລະກົດ 2008 ອີງຕາມຄວາມຮັກມັກຂອງຄູ່ບ່າວສາວ. ໄມ້ ໄມ້ ໃສ່ໄມ້ ມີແຕ່ເສື້ອ ອີງຕາມຄວາມຮັກມັກຂອງຄູ່ບ່າວສາວເນາະ ໃນວັນທີ 13 ເດືອນ 3 ປີ 2025 ຢູ່ເຮືອນຂອງທ່ານ ບ້ານໂພນທອງ ເມືອງພຽງ ແຂວງໄຊຍະບູລີ ໄດ້ມີການສູ່ຂໍບ່າວສາວ ເພື່ອເອົາກັນເປັນຜົວເມຍ ຕາມຮີດຄອງປະເພນີ ລະຫວ່າງ ທ້າວ ທອງໄລ ວັນນາລີ ເກີດປີ 1983 ອາຊີບປະຊາຊົນ ຊົນເຜົ່າລາວເນາະ ສາສະໜາພຸດ ແລະ ນາງ ລີ ນຳສະຫວ່າງ ເກີດປີ 1995 ຝ່າຍຊາຍປະກອບມີພະຍານເນາະ ໜຶ່ງແມ່ນທ່ານ ວັນລີ ສອງແມ່ນທ່ານ ບັດ ສາມແມ່ນທ່ານນາງ ສິງຄຳ ຝ່າຍຍິງ ທ່ານ ບຸນນຳ ທ່ານນາງ ນົກນ້ອຍ. ຜ່ານການປຶກສາຫາລື ສອງຝ່າຍໄດ້ຕົກລົງເປັນເອກະພາບກັນດັ່ງນີ້ເນາະ ໜຶ່ງ ຝ່າຍຊາຍມອບສິນສອດຄ່າດອງເປັນເງິນ 999,000 ເນາະ ຄຳນີ້ບໍ່ມີເນາະ ເຄື່ອງອື່ນໆກໍຖືວ່າບໍ່ມີ ເພື່ອເຮັດໃຫ້ການສູ່ຂໍຕົກລົງກັນທາງເທິງໄດ້ຮັບການຈັດຕັ້ງປະຕິບັດ ທັງສອງຝ່າຍມີຂໍ້ຜູກພັນດັ່ງນີ້ ຖ້າມີຝ່າຍໜຶ່ງຫາກບໍ່ປະຕິບັດຕາມບົດບັນທຶກທີ່ໄດ້ຕົກລົງກັນນີ້ ແມ່ນຈະຕ້ອງຮັບຜິດຊອບຕໍ່ກົດໝາຍວ່າດ້ວຍທະບຽນຄອບຄົວ ກ່ຽວກັບການທົດແທນຄ່າເສຍຫາຍເນື່ອງຈາກການປະຕິບັດຕາມການໝັ້ນໝາຍ ແລະ ສູ່ຂໍ. ບົດບັນທຶກສະບັບນີ້ໄດ້ອ່ານສອງໜ້າທັງຝ່າຍຊາຍ ແລະ ເຫັນວ່າຖືກຕ້ອງຄົບຖ້ວນປົກກະຕິ ຕາມການປຶກສາຫາລືຕົກລົງກັນ, ສະນັ້ນຈຶ່ງພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານ. ຖືວ່າໝົດເທົ່ານີ້ເນາະ ບົດບັນທຶກເນາະ. ມັນກໍປ່ຽນຊື່ສີ ບໍ່ແມ່ນຊື່ວັນ. ເຮົາຂໍຂອບໃຈເນາະ. ເອກະພາບແລ້ວຕິ? ບໍ່ມີຫຍັງອີກຕື່ມຊະຕື່ມໜຶ່ງ. ຄັນບໍ່ຕື່ມແລ້ວກໍ ຖ້າແຕ່ງຍັງບໍ່ມີຫຍັງອີກຕື່ມຢູ່. ບ້ານແທ້ບໍ່ມີບັນຫາຫຍັງ ມີແຕ່ສົນໃຈວ່າບໍ່ມີຄຳແລ້ວເຫັນຂອງຫັ້ນ. ອັນນີ້ເຮົາ ຫຼັງຈາກນັ້ນເຮົາລາຍເຊັນ ເຮົາກໍເຊັນຕາມຫຼັງເອົາເນາະ. ຫຼັງຈາກແລ້ວນີ້ເຮົາກໍເຊັນຕາມຫຼັງເອົາ. ເປັນຊື່ຫຍັງ? ວັນສີເນາະ ບໍ່ແມ່ນວັນລີເນາະ. ແລ້ວລະເນາະ. ຕໍ່ໄປກໍຊິໄດ້ມອບໃຫ້ເຖົ້າແກ່ແນວໂຮມ ເຮັດຕາມຮີດຕາມຄອງໄດ້ບໍ່ເນາະ. ແລ້ວມອບເລີຍເດ້ ມອບອາຈານ. ບໍ່ຕຽງກໍຊິເອົາແບບຍາວໆໄປເລີຍໃຫ້ມັນຈົບເນາະພີ່ນ້ອງ ເພາະວ່າກໍບໍ່ເຄີຍເຫັນການແຕ່ງງານຂອງຊົນເຜົ່າຕອງເຫຼືອງ ຈຶ່ງຈະເປັນຕ້ອງອະນຸຍາດ ຈຶ່ງຈະເປັນຕ້ອງຂໍອະນຸຍາດ FC ເບິດສູ່ຄູ່ສູ່ຄົນໄດ້ເບິ່ງກິດຈະກຳໄປນຳກັນຕັ້ງແຕ່ຕົ້ນໃຫ້ຈົບເລີຍເນາະພີ່ນ້ອງເນາະ. ໝອນຢູ່ຫັ້ນນີ້ນະ ເອົາໝອນມາດູ. ນັ້ນນະ ເອົາໜ່ວຍໜຶ່ງ. ເອົາໝອນໜ່ອຍໜຶ່ງ ໝອນມາເລີຍ ໝອນໃໝ່ ເອົາແຂນຈ້ອງໝອນ. ເຈົ້າບໍ່ຊອກບ່ອນນັ່ງ ບໍ່ຊອກບ່ອນນັ່ງ. ເອົາ ໄອ້ ເອົາຫ້ອງແຄນນະ ບໍ່ແມ່ນຫ້ອງຂ້າ ຫ້ອງແຄນ ແຄນໄກ່ນີ້ ເຄີຍໄດ້ເນາະ ເອົາໄປຫ້ອງຂ້າມື້ຄືນ ຄຳນ້ອຍຊົງເທົ່າ ເຂົາບໍ່ເຄີຍຈັກເທື່ອເດ້ເນາະ ໄດ້ພັກມື້ໜຶ່ງ ຈະໄດ້ ບໍ່ໄດ້ດີເດ້ ໄດ້ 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 ນີ້ລະເນີ ໄດ້ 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 ຄັນວ່າໄດ້ບໍ່ເຖິງ ໄກ່ລະຂວດ ຄົນກໍດີ ຈະຢູ່ໂລກໃບນີ້ຕະຫຼອດໄປ ນັບແຕ່ນີ້ຊົ່ວກາລະນານ. ເອົາໂລດແຫຼະ ພາບແຫ່ງປະຫວັດສາດ. ເອົາໄມ້ມາເດ້ແມ່ ໄມ້ຫາງໝໍ້ເວົ້າ ອັນໃດ ອັນໃດ ຢ່າໄປຍ່ອງ ຍ່ອງ ປັດໄຫປັດຂາດ ໂລກາເຂົາ 13 ນັບ 14 ກໍປີໄດ້ເນາະ ຜົມສັບພະທາ ສັບພະທາ ສັບພະເຄາະ ທິຍາ ສັບພະເຄາະ ອຸບາດທັງຫຼາຍ ຂໍໃຫ້ຕົກໄປ ເອົາຍິ້ມໄດ້ແມ່ ເຂົ້າໄປກັບເປົ່າເຄີຍກໍໄດ້ ເພາະເປັນຍາມຫິມຮ້ອນ ກໍໃຫ້ຕົກໄປມື້ນີ້ວັນນີ້ ກໍຄອງຖ້າຢູ່ກາງນ້ຳ ກໍໃຫ້ຕົກໄປມື້ນີ້ວັນນີ້ ກໍຄອງຖ້າຢູ່ປາກຕູ ກໍໃຫ້ຕົກໄປມື້ນີ້ວັນນີ້ ຜົມສັບພະທາ ໃຫ້ຜົວຜູ້ຈັກຕົວນີ້ເສຍ ຕົກໄປ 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 ພະອາທິດທີ່ຕະຄັນ ຕົກໄປ ພະຈັນທີ່ພະຫິມມະພານ ຕົກໄປ ພະອັງຄານທີ່ປາກລຳພຽງເປັນທີ່ສຸດ ຕົກໄປ ພະພຸດທີ່ສະຫວັດ ຕົກໄປ ພະຫັດທີ່ພະພົງດົງມືເຊົ້າ ຕົກໄປ ພະເສົາທີ່ພະເຈົ້າບໍ່ແວ່ສາສະໜາ ຊົມສະເຫຼົາໃຫ້ຄຸນເຈົ້າງາມບໍ່ເຊົາ ເລົາເຈົ້ານີ້ໃຫ້ວິດໄປກໍບໍ່ວິດ ໃຫ້ຝ່າຍໄປກໍບໍ່ຝ່າຍ ບັດນີ້ຜູ້ຂ້າຈຶ່ງໄດ້ດອກໄມ້ເງິນດອກໄມ້ຄຳມາວິດມາຝ່າຍນຳເລົາອັນນີ້ ເລົາອັນນີ້ຄັນແມ່ນຕົກໃສ່ດິນ ຂໍໃຫ້ນາງທໍລະນີຊ່ອຍຄ້ຳ ຄັນແມ່ນຕົກໃສ່ນ້ຳ ຂໍໃຫ້ພະຍານາກຊ່ວຍຊູ ຂໍຈັກວິດຂຶ້ນສູ່ເຮັດເຖິງຜາ ໃຫ້ເຂົາເຈົ້າມີເງິນຄຳເຕັມກະແຈ ຂໍຈັກວິດໄປກຳເມືອງແພ ແລະ ເມືອງພວນ ໃຫ້ເຂົາເຈົ້າມີແຜ່ນແພລາຊາ ຂໍຈັກວິດໄປເມືອງພູລາ ແລະ ເມືອງຫໍ ໃຫ້ເຂົາເຈົ້າມີເງິນຄຳຫຼົງຫຼາຍ ກິນອັນໃດໃຫ້ເຂົາເຈົ້າໄດ້ ໄລ່ອັນໃດໃຫ້ເຂົາເຈົ້າມີ ໃຫ້ເຂົາເຈົ້າໄດ້ເປັນເສດຖີ ແລ້ວຫ້ອຍຂ້າເປັນອະນຸພາແພກັບພະພູພິມານ ບັດນີ້ຂໍຈັກວິດໄປຍາມຕາ ຕາເວັນຕົກ ໃຫ້ເຂົາເຈົ້າໄດ້ຈົກເງິນຄຳຫ້ອຍຊອກ ຂໍຈັກວິດໄປຕາມທີ່ຕາເວັນອອກ ໃຫ້ເຂົາເຈົ້າໄດ້ພໍເງິນເຂົ້າງາມແນວໜາວ ຂອງເງິນແໜ້ນອ້າງນຳ ອັນນີ້ຈະຍ່າງເຖິງນາງທໍລະນີແດນດາວ ທຸກມິດປະເທດທ້າວ ຝູງໝູ່ເພພາກັບທັງເທວະດາ ຝູງຍັງໃຫຍ່ ທຸກໝູ່ໄມ້ປ່າໄມ້ໃຫຍ່ ໄພພານ້ອຍ ຈອມຕະກວງອັນຍາວຍອດ ໃນເສັ້ນໂພດຂອງເທບຈັກກະວານ ໄລ່ເປັນຮ້ອຍ ໄລ່ເປັນຮ້ອຍ ໃນສິ່ງໃດໆ ໄຊຍັນຕຸ ພະວັງ ໄຊຍະມັງຄະ ເຈົ້າເມືອງຍັງເຫັນພວກເຈົ້ານີ້ ຖ່າຍມາກ່ອນ. ນີ້ລູກສາວ ລູກສາວສາລີ ນ້ອງຈອມແມ່ນບໍ່? ດີໃຈບໍ່ລູກ? ແມ່ໄດ້ແຕ່ງດອງ ດີໃຈບໍ່? ເອົາແນວນີ້ເນາະ ເພາະວ່າດີໃຈແລ້ວວ່າ ເວົ້າລາວກ້ຽງ ເອົາໄຂ່ນີ້ໜ້ອຍໜຶ່ງ ເຂົ້າໜ້ອຍໜຶ່ງ ລູກເພິ່ນນີ້ສອງຄົນນີ້ ຍັງອີກຄົນໜຶ່ງອີກ. ເອົາ ມັນເລິກເດ້ ກິນແທ້ກໍບໍ່ໄດ້ຂຽວ ບັດນີ້ເອົາເຂົ້າ ເອົາເຫຼົ້ານີ້ປ້ອນມັນຫຍັງ ເອົາເຫຼົ້ານີ້ແກມ ເອົາເຫຼົ້າແກມອີກ ແກມຄົນລະເຄິ່ງໜຶ່ງ ແລ້ວ ຈົ່ງໄປຫາເມຍກິນເທື່ອໃດ ກິນ ເຄິ່ງກັນເດີ ປັນໃຫ້ເຄິ່ງເດ້ເນາະ ເມຍເດ້ ເມຍເອົາເຄິ່ງໜຶ່ງ ຍໍໝົດ ຍໍໝົດເລີຍ ໂອ້ ໃຫ້ແກ່ໂຕກັນນະເດ້ ມານີ້ນະ ກິນໄຂ່ຮ່ອມ ບ່າຜູ້ຊາຍ ຫຼານ ເຮົາກິນນ້ຳໄປ ມັດຫາລູກ ມັດຫາລູກ ພໍດີໄດ້ເດີ ມັດກ່ອນ ມັດ ບໍ່ຮອດມັດ ບໍ່ຮອດມັດແລ້ວ ມັດຫາລູກ ອັນນີ້ມັດເບິດ ມັດນີ້ກ່ອນ ແລ້ວບັດອັນ ຍັງວ່າເອົາຄານນີ້ເລື້ອຍເນາະ ກໍມັດ ເອົາໄຂ່ວາງໄວ້ເນາະ ເອົາໄຟມາແທນໄດ້ເລີຍ ເອົາໄດ້ເນາະພໍ່ ໄປເຮັດໃຫ້ ເຊີນຍາດພີ່ນ້ອງເຂົານຳ ເຂົາກໍພ້ອມມາແລ້ວ ຈຳໄວ້ ປິ່ນໜ້າໄປພຸ້ນນະ ຍັງໜາວໄປເນາະ ງ່າຍແມ່ນ ໜາວເນາະ ແລ້ວບັດນີ້ປິ່ນໜ້າພຸ້ນກ່ອນ ປິ່ນໜ້າພຸ້ນແລ້ວຄ່ອຍກົດ ນັກຂ່າວເຮົາຈັ່ງກັນ ເກັບພາບງາມ. ເອົາ ພີ່ນ້ອງ ບັດນີ້ມາພີ້ໃດ ທຸກຊ່ອງຕ້ອງມາທາງນີ້ ບັດນີ້ມາເບິ່ງທາງນີ້ເນາະ. ສຸດຍອດເລີຍບັດນີ້. ຄັກຫຼາຍ ຄັກຫຼາຍວ່າຊີ້. ຈັບດີໆ ນັ້ນນະ ບໍ່ຕ້ອງວາງເດ້. ເອົາ ສາວລີສະຫຼະໂສດ. ໜຸ່ມໆ ອົກຫັກເປັນແຖວແລ້ວ ນັບແຕ່ນາຍບ້ານເນາະ ນັກຂ່າວກໍອົກຫັກຫຼາຍຄົນຢູ່. ນີ້ນະ ເດລີ. ໂອ້ ກົດຊັດເຕີແບບລັວໆ ເລີຍ. ຈິງໆ ກ້ອງນີ້ບໍ່ງາມ ພີ່ນ້ອງເອີຍເນາະ ແຕ່ວ່າລົງທາງຊ່ອງຢູທູບນີ້ງາມຂະໜາດເລີຍ ພີ່ນ້ອງ ຄືຕົວຈິງເລີຍເນາະ. ອັນນີ້ແຕ່ວ່າເປັນນຳກ້ອງນະ ພີ່ນ້ອງເອີຍເນາະ. ໂອ້ ສຸດຍອດ ສຸດຍອດ ພີ່ນ້ອງ. ດຽວເຮົາກຳລັງຈະສົ່ງ QR ລົງໄປທາງວອດແອັບເນາະ ພີ່ນ້ອງເນາະ. ໂອ້ ສາວຕິກ ມາສະແດງຄວາມຍິນດີນຳສາວລີບໍ? ປ້າ ສາວຕິກກໍແຕ່ງໂຕງາມຂະໜາດເລີຍ ສາວຕິກກໍໄດ້. ອ້າວ ຖ່າຍຮູບສາວຕິກແດ່ໜ້ອຍໜຶ່ງ. ນີ້ ທຳມະດາ ພີ່ນ້ອງເອີຍ. ຈົ່ມແຂນ ຈົ່ມແຂນ ເອົາໝອນຫ້ອງແຂນສາວລີເດີ. ໝອນຫ້ອງແຂນເດີ. ເອົາ ອ້າຍ ອ້າຍໃກ້ ອ້າຍ ອ້າຍໃກ້ ອ້າຍ ຢູ່ໃກ້ເບິ່ງ ຢູ່ໃກ້ເບິ່ງ. ໂອ້ ຄັກໆໆ ບັນຍາກາດທີ່ຫາເບິ່ງໄດ້ຍາກອີ່ຫຼີເດ້ ພີ່ນ້ອງນີ້. ນີ້ກໍໄດ້. ໂອ້ ວັນນີ້ມື້ສັ້ນວັນດີ ມື້ສັ້ນວັນດີ ວັນງາມ. ໂອ້ ພໍ່ແມ່ລຸງຕາ ເອົາອາ ໃຫ້ມີໄຟມາຈາກເມືອງຄົມເນາະ ລົງມາແຕ່ຈາກເມືອງແຄນພຸ້ນແຫຼະ ມາມັດຄໍຕໍ່ແຂນ ໃຫ້ໄດ້ເປັນຄູ່ເມຍຄູ່ ລ່ຳລວຍ ລ່ຳລວຍ ມາຄຸກເລີຍ. ປກສ ມາຄົບ ແລ້ວກໍມີຫ້ອງວ່າການແດ່ ມີກວດກາແດ່ ມານີ້. ໂອ້ ຖືວ່າທຸກຂະແໜງການເນາະ ທຸກຂະແໜງການ. ເຄີຍຂອງອ້າຍເນາະ ໃຫ້ເປັນຜົວດຽວເມຍດຽວຊາດນີ້ ຂໍໃຫ້ຮັກກັນຈົນເຖົ້າຈົນແກ່ ຢ່າສູ່ມີມານຮ້າຍມາຂວາງມາກັ້ນ ຂໍໃຫ້ມີແຕ່ໂຊກແຕ່ໄຊ ມາຄ້ຳມາຊູຄອບຄົວຂອງນ້ອງ ໃຫ້ລ່ຳໃຫ້ລວຍ ໃຫ້ເປັນພີ່ນ້ອງເຮົາທຸກເລື່ອງຈຳນວນ 10 ກວ່າຄົນເນາະ ຂໍໃຫ້ຮັກແພງກັນເດີ. ສ້າງສາເຮັດຫຍັງກໍຂໍໃຫ້ຂຶ້ນໃຫ້ເກີນບາດນີ້ ມີລູກເຕັມບ້ານ ມີຫຼານເຕັມເມືອງບາດນີ້ນະ. ປາໂຕ ພັກລັດເພິ່ນມອບດິນໃຫ້ກວ້າງແລ້ວເດ້ ໃຫ້ມີລູກຫຼາຍໆບາດນີ້ນະ. ເອົາລູກຫຼາຍໆມາສ້າງບ້ານສ້າງເມືອງເອົາເດ້. ເຕັມບ້ານ ດີໃຈ ແລະ ໃຫ້ມີລູກເຕັມປ່າບໍ? ບໍ່ໄດ້ເດ້ເນາະ ໃຫ້ລູກເຕັມປ່າ ໃຫ້ມີລູກເຕັມປ່າເດ້. ລູກເຕັມບ້ານ ຫຼານເຕັມປ່າ. ຂອບຄຸນເອື້ອຍອະນິສາຫຼາຍໆເນາະ. ນີ້ເອື້ອຍແກ້ວເຮົາ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ເຮົາກໍຕໍ່ແຂນໃຫ້ສາວລີ. ຕິກໄປ ສາວຕິກ. ໂອ້ ສາວຕິກກໍມາເອົາແຮງເດີ ສາວຕິກເດີ ສາວຕິກ ໃສ່ກ່ອນ ໃສ່ກ່ອນເນາະ. ສາວຕິກເພິ່ນ ພີ່ນ້ອງເອີຍເນາະ ນ້ອງສາວ ສາວຕິກເພິ່ນ ເສັ້ນໜຶ່ງ ເສັ້ນດຽວ. ສາວຕິກເພິ່ນມາມັດເອົາແຮງ ພີ່ນ້ອງເອີຍ. ໂອ້ຍ ເປັນຄອບເປັນຄົວຢູ່ດີ ເອົາ ສອນໃຫ້ເຂົາເຈົ້າຮູ້ຈັກຮີດຄອງປະເພນີອັນດີງາມຂອງລາວເຮົາ ພີ່ນ້ອງເນາະ. ແພງ ເປັນຜົວຜູ້ດຽວນີ້ເດີ. ເວົ້າດູ ເວົ້າດູ. ເຮັດມັນຕົ້ນໃຫ້ມີເງິນຫຼາຍ ໆກັນເດີ ຊິມີລູກເຕັມບ້ານຫຼານເຕັມເມືອງ ວ່າໂລດ. ເອີ ພີ່ນ້ອງ ໂອກາດກໍທຸກຄົນກໍມາຮ່ວມສະແດງຄວາມຍິນດີເນາະ ພີ່ນ້ອງເນາະ ກໍດີໃຈ ດີໃຈນຳເພິ່ນ. ຖ້າເມຍຊາວນາຫັ້ນແລ້ວເດີ ຖ້າມີຕາເດີ ໃນບ້ານໃນອະນາຄົດອັນນີ້ນະ. ສຸດຍອດ ສຸດຍອດ ດີໃຈນຳເພິ່ນ ດີໃຈນຳ. ບັນຍາກາດໂດຍລວມເນາະ ກະຫຼາຍໆທ່ານກະມາສະແດງຄວາມດີອົກດີໃຈກັບສາວລີເນາະ. ດຽວຈັກໜ້ອຍບ່າວຕຽງຄຳຈັ່ງເຂົ້າໄປມັດຂໍ້ຕໍ່ແຂນໃຫ້ເພິ່ນຢູ່ດ້ານໃນເນາະພີ່ນ້ອງເນາະ. ດຽວໃຫ້ເພິ່ນມັດແຂນກ່ອນ ແລ້ວທີມງານຈັ່ງຄ່ອຍມັດຕາມຫຼັງ ໃຫ້ການຈັດຕັ້ງ ໃຫ້ອ້າຍນ້ອງ ແລ້ວກະການຈັດຕັ້ງ ເຈົ້ານາຍຂັ້ນເມືອງຂັ້ນບ້ານເພິ່ນມັດກ່ອນ ດຽວເຮົາຈຶ່ງມັດຕາມຫຼັງເນາະ. ນ້ຳພຸ້ນພີ່ນ້ອງເນາະ. ອັນນີ້ມາເອົາອັນນີ້ນີ້ ບັດນີ້ນະດຶງ ເປັນຫຍັງ? ຢ່າຟ້າວເປີດເພງເດີ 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 ຢ່າຟ້າວເປີດເພງເດີ. ໄປອັນນີ້ມັນຈອດ. ໂອ້ຍ ພໍ່ກໍມາແລ້ວ. ເປັນເມຍກັນຕະຫຼອດ. ແນ່ ມີດິນບໍ່ໄກໄລ່ກໍ ດິນຕ້ອງ 3-4 ເຮັກຕາພຸ້ນເນາະ ເຮັດນານະ. ແມ່ນແຫຼະ ສາມ ແຮງ. ໂອ້ ອີ່ພໍ່ເພິ່ນກໍມາເນາະ ຂອບໃຈເດີ ຂອບອົກຂອບໃຈນຳອີ່ພໍ່ເນາະ. ອັນນີ້ກໍຖືວ່າເຈົ້າກົກເຈົ້າເຫຼົ່າບ້ານໂພນທອງນ້ອຍເຮົາ ພີ່ນ້ອງເອີຍເນາະ. ເພິ່ນກໍມາຢ້ຽມຢາມທຳຂ່າວ ມາຜູກຂໍ້ຕໍ່ແຂນ ມາອວຍພອນໃຫ້ທາງ ຜົວສິບເມຍແກ້ວ ຜົວຍິບເມຍແຊວ ຢູ່ຕະຫຼອດຊີວິດ. ຜົວຕຳແຈ່ວເມຍຍິບສະຕາ. ເອົາ ຜູ້ໃດບາດນີ້ເຂົ້າໄປ ກັບໄປເຂົ້າພິທີຄືເກົ່າບາດນີ້. ດຽວມັດແຂນໃຫ້ເບິດກ່ອນ. ຂໍອະນຸຍາດເດີ ຍັງ ມາ ມາ ຂໍອະນຸຍາດເດີ ມາ ຂໍມັດແດ່ ອວຍພອນນ້ອງໆກ່ອນ. ບາດນີ້ ໂອ້ ສາວລີເນາະ. ເອົາເບື້ອງນີ້ນີ້ມາ ເອົາມັດເບື້ອງນີ້ກໍໄດ້ເນາະ ເອົາໄວ້ເບື້ອງ ດຽວຊ່ອຍດອງຕາມຫຼັງເດີພີ່ນ້ອງເດີ. ເອົາມັດເອົາຮີດເອົາຄອງກ່ອນ. ຮ້າຍກວດໜີ ດີກວດເຂົ້າ ມື້ນີ້ມື້ງາມຍາມດີ ມື້ຈົບມື້ງາມ ມື້ແຕ່ງດອງໄດ໋ມື້ນີ້ ເປັນຮີດຄອງປະເພນີຄັ້ງແລກ ໜຶ່ງດຽວໃນລາວທີ່ມີພິທີແຕ່ງດອງ. ຂໍອວຍພອນໃຫ້ ສາວລີເອີຍ ຂໍອວຍພອນໃຫ້ເປັນຜົວດຽວເມຍດຽວ ຜົວຍິບເມຍແຊວ ຜົວຕຳແຈ່ວເມຍຍິບໃສ່ຕາ. ຂໍໃຫ້ຄອງຮັກກັນຕະຫຼອດໄປເດີ. ມາ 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 ອັນນີ້ກໍເປັນຜົວຄຳເມຍຄູນ ມາມັກມາຮັກສາວເຜົ່າຕອງເຫຼືອງ ກໍຂໍໃຫ້ເປັນຜົວໜຶ່ງເມຍດຽວ ຄອງຮັກກັນຈົນຊົ່ວນິລັນ ເປັນຕຳນານຮັກທີ່ຍິ່ງໃຫຍ່ລະຫວ່າງບ່າວລາວສາວຕອງເຫຼືອງ ຂໍໃຫ້ຮັກກັນຕະຫຼອດໄປເດີ. ມີອາຈານແຕ່ງຢູ່ແຫຼະເນາະ. ມີແລ້ວ ມີແລ້ວ ນັກຮ້ອງກໍມີ ວົງດົນຕີກໍມີ ສຸດຍອດນີ້. ທີມງານຄຸນນະພາບນີ້ ທາງອ້າຍກິແກ້ວນີ້ ເພິ່ນກໍມາຮ່ວມງານ. ບ່າວສຸກ ໂອ້ ບ່າວສຸກເປັນໃດ ມັດແຂນແຟນເກົ່າ. ໂອ້ ເສຍໃຈແຮງແມ່ນບໍ່? ອົກຫັກໄປອີກໄດ໋ນີ້ ນັກຂ່າວເຮົາກໍໄດ້ ອົກຫັກອີກແລ້ວ. ໂອ້ຍ ຄົນແລກທີ່ເຂົ້າມາຈີບສາວລີ ບໍ່ສົມຫວັງ ເອົາຜົວປະຈ້ອຍ ພີ່ນ້ອງເອີຍ. ເອົາ ວາດສະໜາໃຜວາດສະໜາມັນ ບ່າວສຸກເອີຍ ຢ່າເສຍໃຈໄປເລີຍ. ກະສາຍແນນເພິ່ນປົ່ງຢູ່ພີ້ເນາະ ບໍ່ໄດ້ເປັນວາດສະໜາ ບໍ່ໄດ້ມາເປັນເຂີຍໄຊຍາ. ໄດ້ມາສູ່ຄຽງຂ້າງພຽງແຄ່ຜ່ານ ຊິບໍ່ຄິດຕໍ່ໄປຫຼາຍກວ່ານັ້ນ ໃຫ້ເຈົ້າບໍ່ຂໍຖາມ. ບ່າວພອນກໍອົກຫັກແນ່ເນາະ ບ່າວພອນນະເນາະ. ບ່າວສຸກອົກຫັກ ອົກຫັກ ອົກຫັກ ຮັກເພິ່ນສາ ບ່າວສຸກ ຢ່າວ່າແຕ່ເຈົ້າອົກຫັກເຖາະ ຄັນເພິ່ນເປັນນາຍບ້ານກໍຍັງອົກຫັກນະ. ນາຍບ້ານຢູ່ທາງເມືອງເຮົາກໍອົກຫັກເປັນແຖວເລີຍພີ່ນ້ອງເອີຍ. ບໍ່ຕ້ອງເສຍໃຈ. ອ້າຍສົມກຽດ ອ້າຍສົມກຽດເພິ່ນ ຕົວຍິ້ມແຮງຂະໜາດ ສາວລີ ປໍ ສາວລີຍິ້ມແຮງຂະໜາດ. ບໍ່ສາມາດຂອງແກ່ສາວລີໄດ້ ວ່າຂໍ ກ່ອນຊິເຂົ້າພິທີນີ້ ຂໍຢ່າງໜຶ່ງໄດ້ບໍ່ນີ້? ໄດ້. ຂໍໜ້ອຍໜຶ່ງແດ່ເດີ. ຂໍໜ້ອຍໜຶ່ງເດີ. ຂໍນັ້ນແຫຼະ ຂໍໜ້ອຍໜຶ່ງແດ່. FC ໄດ້ເບິ່ງເດີ. ເຮົາປັນເລື່ອງ ປັນເລື່ອງ. ເອົາ ມາຫອມແກ້ມກັນ ຫອມແກ້ມກັນເນາະ. ເອົາ ເຊຍແດ່ ເຊຍແດ່. ຫອມເລີຍ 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 ຫອມເລີຍ. ຫອມ ຫອມ ຫອມ. ເອົາ ຍາດກັນບາດນີ້ ຍາດກັນຫອມ ເອົາບາດນີ້ ຫອມ. ອ້າຍບ່າວຫອມແດ່ ອ້າຍບ່າວຫອມແດ່ ອ້າຍບ່າວຫອມເລີຍ. ດຽວ ໃຫ້ຫອມຊື່ໆໄດ໋. ໃຫ້ຫອມຊື່ໆໄດ໋. ອັນນີ້ເວົ້າໃຫ້ຫອມເລີຍ ຈະໂຄ້ງໂລດເວີຍ ບໍ່ໄດ້ຕິ. ເອົາ ເອົາເບິ່ງ ຫອມໆ ຈຸ້ມ ຊິຖ່າຍຮູບ ເອົາຈຸ້ມ ຈຸ້ມ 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 ໜຶ່ງ ສອງ ສາມ ເອີຍ. ຜູ້ບ່າວຫອມມານີ້ ຜູ້ບ່າວຫອມ. ເອົາອີກ ສາມ ສອງ ໂອ້ຍ ຈົບງາມ ຈົບງາມພີ່ນ້ອງ ຈົບງາມຫຼາຍ. ເນາະພີ່ນ້ອງ ອັນນັ້ນກະຈະເປັນຮີດຄອງປະເພນີອັນດີງາມຂອງລາວ ກະເປັນໜຶ່ງດຽວໃນປະເທດລາວ ໜຶ່ງດຽວໃນໂລກທີ່ໄດ້ເຮັດຮີດຄອງປະເພນີບາສີສູ່ຂວັນແບບນີ້ເນາະ ໂດຍສະເພາະແມ່ນຊົນເຜົ່າຕອງເຫຼືອງ ກະອາດຈະເປັນພາບແຫ່ງປະຫວັດສາດ ພາບນີ້ເປັນພາບແລກທີ່ໄດ້ເຫັນພີ່ນ້ອງຊົນເຜົ່າຕອງເຫຼືອງໄດ້ມີພິທີແຕ່ງງານ ໄດ້ຈັດພິທີແຕ່ງງານແບບຊົນເຜົ່າອື່ນໆ ກະເປັນການຮຽນຮູ້ວັດທະນະທຳ ຮີດຄອງປະເພນີອັນດີງາມຂອງ ສປປ ລາວເຮົາໄປໃນໂຕ ແລ້ວກະໄດ້ຖ່າຍທອດອອກສູ່ສາຍຕາສັງຄົມໂລກເນາະພີ່ນ້ອງເນາະ. ສຳລັບ EP ນີ້ ການບາສີສູ່ຂວັນ ບ່າວຕຽງຄຳກະຊິຂໍຈົບໄວ້ພຽງແຕ່ສ່ຳນີ້ກ່ອນ. ເອົາໄວ້ EP ຕໍ່ໄປ ເປັນ EP ປິດທ້າຍສຸດທ້າຍທີ່ບ່າວຕຽງຄຳຈະຖ່າຍທອດວ່າເລື່ອງການກິນດອງຂອງບ່າວລາວສາວຕອງເຫຼືອງ ກັບຢູ່ໃນ EP ໜ້າເນາະ ວ່າເພິ່ນຈະມີພິທີການຈັດລຳວົງແບບໃດໃນ EP ຕໍ່ໄປພີ່ນ້ອງ. ພີ່ນ້ອງທີ່ເດີນທາງມາຈະມ່ວນຈະຊື່ນສ່ຳໃດ ກໍລໍຕິດຕາມໃນ EP ຕໍ່ໄປ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ.